ມາເຖິງແລ້ວ. ໄມ້ໃຫ້ມັນນອນລົງເລີຍບໍ່ ໄມ້ນີ້ຮະ? ເຖິງບໍ່ໄດ້ມັນຊິຂຶ້ນນີ້ເນາະ ຍັງບໍ່ຮູ້ ຍັງບໍ່ຮູ້ຢູ່. ນີ້ ນີ້ຄືພື້ນຄົວນີ້ນະ ກົບເບິດແລ້ວ ແຕ່ບໍ່ຮູ້ວ່າມື້ໃດຊິຂຶ້ນວ່າຊັ້ນຫັ້ນນະ. ຍັງບໍ່ທັນຮອດເວລາເນາະ ຍັງບໍ່ເຖິງເວລາ. ແຖວສ້າງກົດແລ້ວ ຮະ? ແຖວສ້າງກົດແລ້ວ ເທຄານແທນ ກໍຄືທາງຊ່າງຂຸດບໍ່? ໂດຍ. ທາງຊ່າງຂຸດນະ ເພິ່ນຮັບງານເດ້. ໂດຍ ພໍ່ແມ່ພີ່ນ້ອງ FC ກາບທັກທາຍສະບາຍດີເດີ ກາບສະບາຍດີ ສະຫວັດດີ FC ເບິດສູ່ຄູ່ສູ່ຄົນ ທັງຝັ່ງລາວ ຝັ່ງໄທ ທັງຕ່າງປະເທດ ພີ່ນ້ອງເອີຍ. ພົບພໍ້ກັບບ່າວຈິດ ອຸທຸມພອນ ຄືເກົ່າອີກເຊັ່ນເຄີຍເດີ ພໍ່ແມ່ພີ່ນ້ອງເດີເນາະ. ເອົາ ກາບທັກທາຍສະບາຍດີ ພີ່ນ້ອງເອີຍ. ມື້ນີ້ວັນນີ້ເນາະ ທາງບ່າວຈິດເອງກໍຖືວ່າໄດ້ເຂົ້າມາຫາທາງນ້ອງດາວເພິ່ນກ່ອນ ມື້ນີ້ກໍໄດ້ເນາະ. ຫຼາຍມື້ຫຼາຍວັນແລ້ວ ທີ່ວ່າທາງບ່າວຈິດເອງບໍ່ໄດ້ເຂົ້າມາຫານ້ອງເພິ່ນເນາະ. ຖືວ່າຊິມາຢ້ຽມມາຢາມເບິ່ງກ່ອນ ພີ່ນ້ອງເອີຍ ອັບເດດເບິ່ງກ່ອນວ່າເຮັດໄປຮອດຂັ້ນຕອນໃດແລ້ວເນາະ. ຫ້ອງນ້ຳຫ້ອງໃນເຮັດແລ້ວແລ້ວບໍ່? ນ້ອງເພິ່ນເຮັດເອງບໍ່ ຫຼືວ່າຈັ່ງໃດ? ດົນນານມາແລ້ວໄດ໋ເນາະ. ເນື່ອງຈາກວ່າເນາະ ທາງຜູ້ຫຼັກຜູ້ໃຫຍ່ເພິ່ນກໍມອບວຽກມອບງານໃຫ້ນີ້ ກໍຖືວ່າດົນພໍສົມຄວນແລ້ວລະ ພີ່ນ້ອງເອີຍເນາະ. ເຮັດໄປຮອດຂັ້ນຕອນໃດ? ຍັງຊິແລ້ວ ຊິແລ້ວແລ້ວບໍ່ ຫຼືວ່າຈັ່ງໃດ ພີ່ນ້ອງເອີຍເນາະ. ກໍຊິເຂົ້າໄປຖາມໄຖ່ໃຫ້ກັບພໍ່ແມ່ພີ່ນ້ອງ FC ມາເບິ່ງມາຊົມໄປນຳກັນ. ບໍ່ໄດ້ຖ່າຍໃຫ້ກັບ FC ເບິ່ງແຕ່ດົນແລ້ວເນາະ. ຢູ່ຢູ່ບໍ່ນໍເນາະ ຜູ້ໃດນະ ພີ່ນ້ອງເອີຍເນາະ. ລົດຈັກຄັນສີແດງເນາະ ຊິຖືກຊິແພງແດງໄວ້ກ່ອນວ່າຊັ້ນ ພີ່ນ້ອງເອີຍເນາະ. ມາເບິ່ງກ່ອນເນາະ ລັກສະນະຄືປັດຈຸບັນນີ້ຈະເປັນໃນເລື່ອງຂອງທາງໄມ້ເນາະ. ເພິ່ນຊິໄດ້ຂຶ້ນໂຄງເນາະ ຂຶ້ນໂຄງເຮັດເຮືອນຄົວແລ້ວນີ້ເນາະ. ທາງ FC ກະລໍເບິ່ງລໍຊົມຢູ່ໄດ໋ເນາະ. ເບິ່ງ ຊິຖາມເບິ່ງນ້ອງດາວເບິ່ງກ່ອນເນາະ. ປະໄວ້ແຕ່ໃນນີ້ນີ້ເນາະ ນ້ອງດາວ ເພິ່ນບໍ່ໄດ້ຊິເອົາຂຶ້ນນີ້ ນ້ອງດາວເອີຍເນາະ. ກ່ອນຊິກັບ ພີ່ນ້ອງເອີຍເນາະ ເພາະວ່າບໍ່ໄດ້ຄ່ອຍກັບຄ່ຳແດ່ ມື້ນີ້ກໍໄດ້ເນາະ. ພຸ້ນມາກັບບ່າວຄຳສອງຄົນ ພີ່ນ້ອງເອີຍ. ເອົາ ສະບາຍດີ ສະບາຍດີ. ບໍ່ໄດ້ມາແຕ່ເຫິງແລ້ວວ່າຊັ້ນ ບໍ່ໄດ້ມາຫານ້ອງເພິ່ນແຕ່ເຫິງແລ້ວ. ໄມ້ໃຫ້ມັນນອນລົງເລີຍບໍ່ ໄມ້ນີ້ຮະ? ເຖິງບໍ່ໄດ້ມັນຊິຂຶ້ນນີ້ເນາະ ຍັງບໍ່ຮູ້ ຍັງບໍ່ຮູ້ຢູ່. ໄມ້ເອົາມາເຮັດຫຍັງ? ສະບາຍດີ ສະບາຍດີ. ເຮັດເຮືອນຄົວນີ້ບໍ່? ນີ້ ນີ້ຄືເຮືອນຄົວນີ້ນະ. ກົບເບິດແລ້ວ ແຕ່ບໍ່ຮູ້ວ່າມື້ໃດຊິຂຶ້ນວ່າຊັ້ນຫັ້ນນະ. ຍັງບໍ່ທັນຮອດເວລາເນາະ ຍັງບໍ່ເຖິງເວລາ. ແຖວສ້າງກົດແລ້ວ ຮະ? ແຖວສ້າງກົດແລ້ວ ເທຄານແທນ ກໍຄືທາງຊ່າງຂຸດບໍ່? ໂດຍ. ທາງຊ່າງຂຸດນະ ເພິ່ນຮັບງານເດ້ນີ້ ພີ່ນ້ອງເອີຍເນາະ. ເດີ ຈຸໄຟ ຈຸໄຟຢູ່ນີ້ກ່ອນ ພີ່ນ້ອງຕິ. ໂດຍ ເພາະວ່າຝົນຕົກ. ຈຸໄຟແຖວນີ້ແຫຼະກ່ອນເນາະ. ໂດຍ. ສ້າງໂລດໄດ໋ ພີ່ນ້ອງເອີຍເນາະ. ກໍວ່າຈຸຟືນຈຸໄຟນະ ມັນກໍດຳໆໂລດໄດ໋. ຄັນຢູ່ໃນເຮືອນຄົວແຮ່ງຄັກເນາະ. ໂດຍ. ຄັນຢູ່ໃນເຮືອນຄົວແຮ່ງຄັກ ພີ່ນ້ອງ. ໜຶ້ງເຂົ້າໜຶ້ງນ້ຳ ໜຶ້ງຢູ່ນອກນີ້ເນາະ. ໂດຍ. ບໍ່ໄດ້ຄ່ອຍໜຶ້ງຢູ່ໃນ ບໍ່ໄດ້ໜຶ້ງຢູ່ໃນ ບໍ່ໄດ້ໜຶ້ງຢູ່ນອກ. ຄວັນເດ້ເນາະ ສັງກະສີ ບໍ່ຢາກຊິວ່າ ພີ່ນ້ອງເອີຍ. ໄມ້ເຮົານີ້ໝັ້ນໃຈວ່າຄົບບໍ່ໄດ້ເນາະ. ໄມ້ ໄມ້ອັນນີ້ເຮົານີ້ນະ ຄົບບໍ່ໄດ້. ຄືມີປີກໄມ້ຂະໜູນນຳແດ່ນີ້ ກັນໄມ້ຂະໜູນຂຶ້ນ. ເອົາແຫຼະເນາະ. ມີຢູ່ບໍ່ ເບິດແລ້ວ ໝົດແລ້ວ ເນາະ. ຄັກເລີຍ ພີ່ນ້ອງເອີຍ ຊື້ 20 ພັນບໍ່? ກໍແຊບຢູ່ ປ່ຽນອາຫານເນາະ. ແຕ່ກໍບໍ່ຄ່ຳດອກດຸ ບໍ່ໄດ້ໄປດຽວນີ້ ບໍ່ຄ່ອຍມີລະ. ມີບໍ່ ຫຼາຍຢູ່ບໍ່? ມີຢູ່ ເນາະ ມັນຢູ່ຄົນລະບ່ອນເນາະ. ຊວນເດີ ເດີເນາະ ຊວນນ້ອງດາວ. ພໍໄດ້ກິນຢູ່ເນາະ ຄຳນັ້ນໄປ ພໍໄດ້ກິນຢູ່ ໄປນຳກັນ. ເລີ່ມນີ້ເດ້ພີ່ນ້ອງ ເລີ່ມຊິຮອດຍາມໄຮ່ຍາມນາ ຫຍ້າ ຍາມຟ້າຍາມຝົນເຂົ້າມາແຫຼະ ມັນ ຂອງກິນມັນເລີ່ມມີເນາະ. ໂດຍ. ແມງຂະໜູນນີ້ກໍຫຼາຍຫຼາຍ FC ເຄີຍກິນບໍ່ເນາະ ທີ່ວ່ານ້ອງໄປເອົາຢູ່ນຳກົກໃດ? ກົກຫຍັງມັນກໍຢູ່ແຫຼະ ກົກຕິວອ່ອນຢູ່ບໍ່? ກົກຕິວອ່ອນບໍ່? ແມ່ນ. ນ້ອງເອົາເຮັດໃດ? ເອົາແພຢາງ ເອົາແພຢາງເອົາບໍ່? ເກັບເອົາ ບໍ່ໄດ້ເອົາແພຢາງ. ມັນບໍ່ພໍຊິຫຼາຍສ່ຳນັ້ນເນາະ. ມັນບໍ່ຫຼາຍ. ພໍແຕ່ເກັບເອົາ ຊິຂະໜູນໃຫຍ່ໄປຈັກບໍ່? ບໍ່ ນີ້ ຄາວຕະກີ້ເອົາແພຢາງເນາະ. ໂດຍ. ແພຢາງໄປປູ ແລ້ວກໍເອົາອັນນ່າໄຟຊີ້ຂຶ້ນເທິງ ສັ່ນໆ ມັນບິນລົງມາຕາມໄຟ. ໂດຍ. ແມ່ນລະເນາະ. ໂດຍ. ໂອ້ໂຫ ໄດ້ພີ່ນ້ອງເອີຍ ປາດ ເວົ້າໄປຊີ້ FC ຊິຈັກຢູ່ບໍ່ອັນນີ້ເນາະ ເຄີຍຢູ່ບໍ່ພີ່ນ້ອງເອີຍເນາະ ຍັງບໍ່ເຄີຍຄືບໍ່ຈິດກັບນ້ອງດາວດອກນີ້ເນາະ. ໂດຍ. ເວົ້າໄປບໍ່ຈິດບໍ່ໄດ້ ເຄີຍຢູ່ນະ ບໍ່ໄດ້ເນາະ ປະໝາດ FC ເດີ ບໍ່ຈິດນີ້ບໍ່ໄດ້ເນາະ. ຂ້ອຍກໍເຄີຍຄືກັນວ່າ ເຄີຍດຳໄຮ່ດຳນາຄືກັນນັ້ນ ວ່າຊັ້ນໄດ໋ນະເນາະ. ແມງຂະໜູນພີ່ນ້ອງເອີຍ ແລ້ວກໍເລີຍວ່າມາອັບເດດໃຫ້ກັບທາງອັນນ່າ FC ກັບພວກຜູ້ໃຫຍ່ເພິ່ນເບິ່ງກ່ອນຫັ້ນນະນ້ອງເອີຍ. ໂດຍ. ປັດຈຸບັນນີ້ແຕ່ຫ້ອງນ້ຳທາງໃນເປັນຈັ່ງໃດ ຍັງບໍ່ໄດ້ໄປຮອດໃສບໍ່? ຍັງຄືເກົ່າຫັ້ນ. ຍັງຄືເກົ່າ. ໂດຍ. ຕົວນີ້ເຮັດຈັ່ງໃດຕົວນີ້ ຖ້າຊ່າງບໍ່? ໂດຍ ຖ້າຊ່າງພຸດໄປຫັ້ນ. ຕົວນີ້ຖ້າຊ່າງຄືເກົ່າເນາະ. ຫ້ອງນ້ຳກໍຖ້າຊ່າງພຸດກ່ອນ ຕົວນີ້ກໍທາງຊ່າງພຸດເພິ່ນອີກເນາະ. ໂດຍ. ແຕ່ວ່າທາງລາວເອງກຳລັງກໍ່ແອວເຕະຄານເນາະ. ແມ່ນ ກໍ່ແອວເຕະຄານ. ແລ້ວບໍ່ມື້ນີ້ເນາະ? ບໍ່ເກີນມື້ໜຶ່ງມື້ສອງບໍ່ເນາະ ປະມານນີ້ເນາະນ້ອງເນາະ. ໂດຍ. ໄດ້ຄົງຢູ່ຄົງກິນ ໄດ້ເປັນຈັ່ງໃດ ກິນເຂົ້າກັບເທົ່ານີ້ບໍ່ມື້ນີ້? ໂດຍ ກິນແລ້ວແມ່ນຂະໜົມ ຂອງກິນກໍຍັງຢູ່. ຍັງບໍ່? ໂດຍ. ຍັງຫຍັງ? ຍັງ ກຸ້ງກໍຍັງ ອັນນີ້ປາທູກໍຍັງ ຊີ້ນໝູກໍຍັງ. ປາໂທ້ ມັນຈັກມື້ແລ້ວອັນນີ້ເນາະ. ໂດຍ. ຕ້ອງປະຢັດດີໆນີ້ພີ່ນ້ອງເອີຍເນາະ. ໂດຍ. ຊີ້ນໝູ ປາທູ ກຸ້ງ. ໂດຍ. ຍັງມີຢູ່ ຖືວ່າບໍ່ເປືອງເນາະນີ້ເນາະ. ໂດຍ. ສົມເພິ່ນ ສົມເພິ່ນຢູ່ຄົນດຽວ ຖືວ່າໜຶ້ງເຂົ້າໜຶ້ງນ້ຳ. ໂດຍ. ໜຶ້ງເອງພີ່ນ້ອງເອີຍ ເອີ ເຕົາເພິ່ນເນາະ. ໂດຍ. ມາຈຸໄວ້ຂ້າງນອກກ່ອນພີ່ນ້ອງເອີຍ. ໃນມັນດຳເນາະ ຄວັນ. ໂທ້ ຊິແຫຼະເນາະ ປູກຜັກປູກໝີ່ແຖວນີ້ແຫຼະຕໍ່ໄປນີ້ເນາະນ້ອງເນາະ. ໂດຍ. ແລ້ວມັນຮ້ອນແບບນີ້ແຫຼະ ແມ່ນຄວາມນ້ອງວ່າຫັ້ນແຫຼະ ໄປຫາກ້ານ ຫາກ້ານແມງຂະໜູນເນາະ. ແມ່ນ ກ້ານແມງຂະໜູນ. ກ້ານແມງຂະໜູນຫາກິນຕາມປ່າຕາມດອນ. ຄືຢູ່ແຄມປ່າ ມີບໍ່ແຖວນີ້? ຊຸມຊິມີໃບຕິວ ຕ້ອງລົງ ເລາະລົງທາງໃຕ້ເກີນ. ລົງໃຕ້ໄປໃຜ? ໄປກັບຖ້ວຍທອງ. ບໍ່? ກັບບ່າວທົງນຳ. ໄດ້ປັນກັນບັດນີ້. ໂດຍ. ໄດ້ຫຼາຍເຕີບບໍ່? ຫຼາຍ. ບໍ່ຈັກຢ່າງເນາະ ບໍ່ໄດ້ໄປຖາມເບິ່ງກ່ອນພີ່ນ້ອງ ຈັກໂຕໜຶ່ງກໍເອົານະ ດຽວ. ໂດຍ. ຄືວ່າແຫຼະ ເຮົາກໍປ່ຽນອາຫານເດ້ ກິນຊຸມື້ຊຸມື້ມັນກໍອີກແບບໜຶ່ງເດ້ພີ່ນ້ອງເອີຍເນາະ. ກ່ອນຊິເມືອວ່າຊັ້ນ ມື້ນີ້ອ້າຍກໍບໍ່ໄດ້ມີແນວຫຍັງມາຝາກມາຕ້ອນເນາະ. ໂດຍ. ມີແຕ່ມາຖາມໄຖ່ເບິ່ງກັບນ້ອງເບິ່ງກ່ອນ ສຸຂະພາບຮ່າງກາຍເປັນຈັ່ງໃດລະ? ໂດຍ ໄຄຂຶ້ນຫຼາຍ. ໄຄຂຶ້ນຫຼາຍເນາະ. ໂດຍ. ດີແລ້ວ ດີແລ້ວ ດີເຊົາ ເບິ່ງແຍງສຸຂະພາບເຈົ້າຂອງ. ຕອນນີ້ກໍພຸ້ນແຫຼະ ມາອັບເດດເບິ່ງ FC ເພິ່ນກໍວ່າ ໂອ້ຍເນາະ ມາອັບເດດບັດນີ້ກໍຍັງຄືເກົ່າຢູ່ເນາະ ບໍ່ຈິດເນາະ ວ່າຊັ້ນໄດ໋. ຍັງບໍ່ທັນແລ້ວຢູ່ເນາະ ວ່າຊັ້ນ. ຍາມໃດເດ ວ່າຊັ້ນເນາະ. ອ້າວ ພຸ້ນແຫຼະພີ່ນ້ອງເອີຍ ຕ້ອງລໍຊ່າງກຸດເພິ່ນຢູ່ເນາະ. ເບິ່ງໄປ ໄປກ່ອນ ທາງບໍ່ຍັງຕາມເທຄານຕອນນັ້ນແລ້ວ ແມ່ນບໍ່? ເທຄານມາກ່ອນ ຊິໄດ້ພີ່ນ້ອງ ຖ້າໄປເລື້ອຍໆເນາະ. ໃກ້ຊິຮອດຍາມຟ້າຍາມຝົນແລ້ວເດ້ນີ້ເນາະ. ໂດຍ ໃກ້ຊິຮອດ. ນີ້ກໍຝົນຕົກເດ້ຈັກໜ້ອຍນີ້ເນາະ. ບ່ອນໜຶ້ງເຂົ້າໜຶ້ງນ້ຳກໍປຽກເບິດແລ້ວແຖວນີ້. ບລັອກນັ້ນກໍ່ຕິດໄດ້ບໍ່ນະ? ຮະ? ນີ້ ບລັອກຕົວໃດ? ນີ້ນຳເສົາ ອັນນີ້ນະ. ອັນນີ້ແກ້ວຢູ່ວ່ານ້ອງແມ່ນບໍ່? ແກ້ບໍ່ໄດ້ ແກ້ບໍ່ໄດ້ແລ້ວມັນຍຶດເດ້ເນາະ. ເທຖົມເລີຍເນາະ. ມີແຕ່ທຸບເອົາ ທຸບບໍ່? ມັນທຸບເລີຍນີ້. ຍັງບໍ່ທຸບກໍເທທັບເລີຍ. ໂອ້ຍ ມັນແໜ້ນຢູ່ດອກເນາະ ແໜ້ນຢູ່ນີ້. ມັນຈັບຄັກແລ້ວປູນ. ເອົາ ແຕ່ວ່າພັງໄປພີ່ນ້ອງເອີຍ ກໍອອກໄປພຸ້ນກໍຈົນກວ້າງຂຶ້ນໄປອີກເນາະ. ບ່ອນໜຶ້ງເຂົ້າໜຶ້ງນ້ຳເພິ່ນກໍຢູ່ແຖວນີ້ນີ້ ຂ້າງນັ້ນກໍຊິຢູ່ບ່ອນໂລ່ງຊະ. ໂອ້ ຄັກປານຫຍັງພີ່ນ້ອງເອີຍ ງາມໆໆ. ເອົາວ່າ ມາເບິ່ງກ່ອນ ບໍ່ໄດ້ມາຫຼາຍມື້ແລ້ວເນາະ ວ່າໄປເຮັດວຽກຢູ່ທາງອື່ນພີ່ນ້ອງເອີຍ ບໍ່ໄດ້ມາເນາະ ບໍ່ໄດ້ມາໃກ້ ຫຼາຍມື້ແລ້ວບໍ່ໄດ້ມາເນາະ. ໂດຍ. ຫຼາຍມື້ແລ້ວ. ອັນນີ້ກໍເລີຍວ່າ ເອົາ ມາຫາທາງນ້ອງດາວເພິ່ນກ່ອນ ສຳຊາ ເບິ່ງວ່າທາງຊ່າງເພິ່ນເຮັດ ອັນນ່າ ເຮືອນຄົວຂຶ້ນ ຊິໄດ້ອັບເດດ. ຫຼັງຄອກຫຼັງຄາຍັງບໍ່ທັນໄດ້ເອົາມາບໍ່? ມີແລ້ວບໍ່? ຍັງບໍ່ມີສັງກະສີ. ເຮົາມີແຕ່ໂຄງໄມ້ເນາະ. ໂດຍ. ໂຄງໄມ້ນີ້ມີຄົບເບິດແລ້ວຕິ? ມີແຕ່ໂຄງໄມ້ເດ້. ພຸ້ນແຫຼະ ບັດຂຶ້ນໂຄງຂຶ້ນຫຍັງໄປແລ້ວເນາະ ຈັ່ງວ່າກັນອີກເທື່ອໜຶ່ງ. ໃກ້ແລ້ວພີ່ນ້ອງເອີຍ ຍາມໄຮ່ຍາມນາ ຍາມຟ້າຍາມຝົນໃກ້ຊິເຂົ້າມາແລ້ວ. ບຸນແຖວບ້ານເຮົານີ້ເບິດແລ້ວແມ່ນບໍ່? ເບິດແລ້ວ ບຸນບັ້ງໄຟ ຈົບຈາກບຸນບັ້ງໄຟແລ້ວ. ຍັງເດືອນ 6. ຕ້ອງເດືອນ 6 ກໍຍັງມີອີກແມ່ນບໍ່? ເພິ່ນເອົາບຸນບັ້ງໄຟ. ເປັນບຸນບ້ານຕູມເນາະ ທີ່ວ່າຜ່ານມາເນາະ. ໂດຍ. ຍັງບ້ານໃດອີກບັດນີ້? ໃນບ້ານໃຫຍ່. ບ້ານໃຫຍ່ນີ້ ບ້ານໃກ້ໆນີ້. ຈົບຈາກບ້ານໃຫຍ່ນີ້ກໍພຸ້ນແຫຼະ ບັດນີ້ຮອດຍາມໄຮ່ຍາມນາ ບັດກໍ ເອົາ FC ກໍຄິດຮອດນ້ອງດາວເດ້ ບໍ່ຈິດເດ້ເນາະ. ຄືຊິຫຶງແລ້ວບາດນີ້ໄດ໋ເນາະ. ໂດຍ. ເວົ້າບໍ່ຊ່າງໄດ໋ເນາະ. ຄືຊິຫຶງເຕີບ ລາງເທື່ອລາງທີບັດເຮົາຍາດໄປທາງນັ້ນແດ່ ຍາດທາງນີ້ແດ່ເນາະ. ແມ່ນ. ດຳໄຮ່ດຳນານຳ ບາງຄັ້ງບາງຄາວ ນ້ອງດາວບໍ່ໄດ້ຢູ່ເຮືອນ. ໂດຍ. ຮອດຍາມນາເນາະ. ດຳໄຮ່ດຳນາເນາະ. ບືດເນາະ. ຄັນຍາມນາ ຄັນຊິມາກໍມີແຕ່ໄດ້ໂທບອກກ່ອນ ຈັ່ງຊິໄດ້ຢູ່. ແມ່ນບໍ່? ໂດຍ. ຕ້ອງໂທບອກກ່ອນເນາະ. ໂດຍ. ຕ້ອງນັດເດ້ ຮອດຍາມດຳໄຮ່ດຳນາ. ປີກາຍນີ້ໄປເບິດປີບໍ່ ປີກາຍ? ແມ່ນ ໄປ. ເຂົາໃຫ້ວັນເທົ່າໃດກ່ອນເນາະ? ບາງບ່ອນກໍ ບາງຄົນຈ້າງແບບຕອນຫຼາຍ ວັນລະ 150,000. ຈັກຄົນໄປແຕ່ລະເທື່ອ? ບໍ່ຫຼາຍ ເພິ່ນເອົາບໍ່ອັ້ນນະບາງຄົນ. ມີເງິນດີເນາະ. ໂດຍ. ບໍ່ຈິດຊິມີເງິນຈ້າງອີກບໍ່ພີ່ນ້ອງເອີຍເນາະ. ວັນລະ 150,000 ຕິ? ປີຊິມາເນາະ. ທັງຫຼົກທັງດຳບໍ່ ຫຼືວ່າດຳຢ່າງດຽວ? ດຳ. ອໍ ຫຼົກເດ້ຫະ? ຫຼົກກ້ານະ ຫຼົກກ້າກັບເພິ່ນຈ້າງອີກ ຫັ້ນນະ. ຈ້າງຕ່າງຫາກ. ຫຼົກກ້າກັບມັດ 2000 ເນາະ ເພິ່ນຈ້າງ. ຫຼາຍຂັ້ນຕອນດີນີ້ເນາະ. ໂດຍ. ມັນໄດ້ຫຼາຍເຕີບໄດ໋ມື້ນັ້ນເນາະ. ໂດຍ. ຄ່າດຳນານີ້. ແມ່ນ ບາງບ່ອນກໍ 120,000 ບາງບ່ອນກໍບໍ່ແມ່ນ. ເອົາບໍ່ເນາະ 120,000 ເນາະ. ໄປຊ່ວຍໆແດ່ເດີເນາະ. ແຖວບ້ານເຮົາມັນບໍ່ຄ່ອຍມີ ມັນໃຜກໍບຸກນາໃຜນາມັນ. ແຕ່ 150,000 ໄປກິນເຂົ້ານຳເຮົາເອງ ບໍ່ໄດ້ກິນເຂົ້ານຳເພິ່ນນະ. ແມ່ນບໍ່? ແມ່ນ. ຖ້າ 120,000 ເຮົາກິນນຳເພິ່ນເອງເນາະ. ແມ່ນ ກິນນຳເຈົ້າຂອງນາຕົວນີ້. ຖາມເບິ່ງກ່ອນຫັ້ນນະພີ່ນ້ອງເອີຍ ເພາະວ່າສ່ວນມາກນີ້ ທາງບ້ານນ້ອງນີ້ໄປຫຼາຍຄົນເນາະ ແມ່ນບໍ່? ແມ່ນ ໄປຫຼາຍ ທີ່ແຕ່ບໍ່ມີລົດເໝົາເພິ່ນ. ເກີດຈາກເຮົາບໍ່ມີນາເຮັດ ຫຼືວ່າຢາກຫາເງິນ? ເພິ່ນບໍ່ມີນາ ຜູ້ມີນາກໍເພິ່ນ ຫາເງິນກ່ອນ. ແມ່ນ ຫາເງິນແບບ ກໍຫາເງິນໄດ້ ແຕ່ກໍໄປຊື້ນ້ຳໝອກນ້ຳມັນ ນາເຈົ້າຂອງປະໄວ້ທີຫຼັງ ຊິບໍ່? ເອົາຍາດເອົາເນາະ. ແມ່ນ. ຍາດເອົາ ແຕ່ວ່າຄືທາງນ້ອງເອງນີ້ຄືອາຊີບຫຼັກເລີຍເນາະ. ໂດຍ. ບໍ່ມີໄຮ່ມີນາກໍໄປຫາຮັບຈ້າງ. ທັງເອື້ອຍທັງແມ່ທັງອັນນັ້ນໄປເບິດເນາະ ແມ່ນບໍ່? ແມ່ນ ໄປທາງດຳນາ. ແຕ່ວ່າມີແຕ່ບຸກໄປທາງບ້ານຕູມພຸ້ນແມ່ນບໍ່? ທາງໃດກໍໄປ ແບບລົດເຂົາມາເອົາ. ສາທຸ ປີຊິມານີ້ກໍໄປອີກນີ້. ໄປ. ພີ່ນ້ອງເອີຍເນາະ ຕ້ອງໄດ້ບືນເດ້ພີ່ນ້ອງເອີຍເນາະ ຊັ້ນບໍ່ມີເດ້ເນາະ. ໂດຍ. ປັດຈຸບັນນີ້ກໍຄືເວົ້າຄືເຫັນນັ້ນແຫຼະພີ່ນ້ອງເອີຍເນາະ ຄັນຜູ້ໃຫຍ່ເພິ່ນບໍ່ຊົດຊ່ວຍນີ້ຢ້ານໃສເດ້ນ້ອງດາວເນາະ. ໂດຍ. ໄປຫາປ້ານຄັນນາໃສເດ້ບາດນີ້ເນາະ ໄປຫາປ້ານຄັນນາແຫ້ງໆໃສບາດນີ້ເນາະ. ໂດຍ. ກໍບໍ່ຄ່ອຍປ້ານແດ່ດຽວນີ້ ເຂົາເຈົ້າໃຊ້ລົດໂລດພີ່ນ້ອງເອີຍ ດຽວນີ້ເນາະ. ມີແຕ່ລົດໄຖເຮັດ ລົດໄຖ ຄັນໃຫຍ່ໆ ລົດໄຖຄັນໃຫຍ່ໆໂລດ. ໂດຍ. ຄັກກວ່າຄົນອີກ ເຂົາເຈົ້າເວົ້າແນວນີ້. ມັນຄືແຕ່ກີ້ເພິ່ນມີແຕ່ຈ້າງຂຸດເອົານະ. ຊາວນາເນາະ. ແມ່ນ. ອັນນີ້ແຫຼະພີ່ນ້ອງເອີຍເນາະ ຕົກຮອດຍາມນາອີກກໍມີອີກເນາະ. ບໍ່ໄດ້ຊັ້ນມີເງິນມີຄຳພີ່ນ້ອງເອີຍເນາະ ຊິໃຫ້ນ້ອງນາວໄປດຳນາຊ່ອຍ. ໂດຍ. ບໍ່ໄກດອກພີ່ນ້ອງເອີຍ ຢູ່ບ້ານໂຄກນີ້ແຫຼະ. ເຄີຍເຂົ້າບໍ່? ເຄີຍເຂົ້າຢູ່. ໄປໃຜ? ໄປນາໃຜກໍ? ເຄີຍແຕ່ໄປແບບໄປບຸນ. ອໍ ເຄີຍແຕ່ໄປບຸນເນາະ. ໂດຍ. ແຕ່ບໍ່ໄດ້ ໄປງາມນາຍັງບໍ່ເຄີຍໄປ. ພຸ້ນແຫຼະພີ່ນ້ອງ ສູ້ໄປຫັ້ນແຫຼະ. ໂດຍ. ເຮັດໄດ້ຊັ້ນເນາະ ປີໃດປີນັ້ນ. ເອີ ໄປຄູ່ປີ. ໄປຄູ່ປີ ນ້ອງໆເພິ່ນກໍໄດ້ ສູ້ຫັ້ນແຫຼະພີ່ນ້ອງເອີຍເນາະ. ເອົາ ພຸ້ນແຫຼະ ໃກ້ຮອດຍາມກັນມາແລ້ວ ຕຽມຕົວຫັ້ນແຫຼະ. ໂດຍ. ເອົ້າ ບໍ່ຈິດຄືເວົ້າຍາມໄຮ່ຍາມນາລະບັດນີ້ກໍໄດ້ເນາະ. ຈັກຊິວ່າຫຍັງພີ່ນ້ອງເນາະ ຈັກຊິພານ້ອງເພິ່ນເຮັດຫຍັງກໍຊິວ່ານີ້ ມັນອັນນັ້ນເດ້ ເປັນຊ່ວງງານເນາະ ເປັນຊ່ວງງານເຮົາມັນ ໂຈະໄວ້ກ່ອນ ຍັງໂຈະຢູ່ເນາະ. ແມ່ນ. ຊ່ວງງານຍັງໂຈະຢູ່. ນ້ອງເພິ່ນກໍຄັນຊິວ່າອອກໄປທາງອື່ນ ເພິ່ນວ່າຢ້ານອ້າຍມາເລື່ອງເທື່ອເລື່ອງທີເນາະ. ແມ່ນ. ຢ້ານບໍ່ພໍ້ກັບ ຄືເວົ້າແດ່ຫັ້ນແຫຼະ ສຸຂະພາບຮ່າງກາຍແດ່. ແມ່ນ ແຕ່ກີ້ທາງບໍ່ແສນເພິ່ນກໍແຮມຊິມາ ໃຫ້ເພິ່ນໂທບອກກ່ອນ. ໂດຍ. ຊ່ວງບໍ່ແສນແຕ່ກີ້ກໍບາງຄັ້ງກໍຈົນຖ້າກໍມີເນາະ. ໂດຍ ເພິ່ນກໍຖ້າຈົນມືດນະ. ເອີ ບາງຄັ້ງບາງຄາວກໍຖ້າຈົນມືດ. ພຸ້ນແຫຼະ ຕໍ່ໄປກໍຢ້ານຊິໄດ້ຖ້າຢູ່ເນາະ. ໂດຍ. ເອົາ ຄຳວ່າບາງຄັ້ງບາງຄາວເຮົາບໍ່ໄດ້ໂທນ້ອງເພິ່ນກ່ອນ ເພາະວ່າຊ່ວງຍາມໄຮ່ຍາມນານີ້ຕ້ອງລົງໄຮ່ລົງນາ. ໄຖພຸ້ນເດ້ ເຄີຍໄປໄຖຢູ່ບໍ່? ບໍ່ເຄີຍ. ບໍ່ເຄີຍເນາະ ຕົວນີ້ເນາະ. ເຄີຍແຕ່ໄຖນາຊ່ອຍແມ່ເຖົ້າ. ເຖົ້າຢູ່ບ້ານ. ແຕ່ວ່າບໍ່ໄດ້ໄປຮັບຈ້າງເນາະ. ເອີ ບໍ່ໄດ້ຮັບຈ້າງເລີຍ. ເຄີຍໄປໄຖ ໄຖພຸ້ນ ຈ້າງໄຖ ຄັນວ່າເພິ່ນຈ້າງໄຖດຳເນາະ ບໍ່ໄຫວດອກນະ ມັນຊິບໍ່ທັນ. ຜູ້ດຳໄວເດ້ ຜູ້ດຳມັນຫຼາຍຄົນ. ແມ່ນບໍ່? ເມື່ອຍພໍແຮງເດ້ຜູ້ໄຖເນາະ. ເມື່ອຍເດ້ ຕ້ອງຫຼາຍຄົນປ່ຽນກັນ. ແມ່ນ. ເອີ ຊ່ວງທີ່ສະບາຍ. ໂອ້ ມັນຊິບໍ່ ໂອ້ ເພື່ອປົດຄາດປົດໄຖເນາະ. ເພື່ອເຮົາຊ້ອນຄັນ. ເອີ ຫຼາຍຄົນນີ້ກໍບໍ່ໄຫວເນາະ. ຜູ້ດຳມັນ ວ່າຕາດູນໄວ້ດອກເດ. ຄ່າລົດໄຖຄັນໜຶ່ງກໍບາງຄົນປະມານສອງຄົນສາມຄົນໄຖ. ປ່ຽນ ປ່ຽນກັນ ເນາະ. ແມ່ນ. ຖ້າໃຫ້ຜູ້ດຽວໄຖບໍ່ໄຫວ. ບໍ່ໄຫວ ບໍ່ໄຫວເນາະ. ໂດຍ. ເຂົາເຈົ້າເມົາກັນດີໆນະເນາະ ຈ້າງກັນເນາະ ຈ້າງກໍຈ້າງດີເນາະ. ຜູ້ຈ້າງກໍໄດ້ ໄດ້ເຂົ້າມາເພາະວ່າ ໂອ້ ປີນີ້ໄດ້ຫຼາຍພີ່ນ້ອງເອີຍ ເພິ່ນລຳເອົາໝົດ ບໍ່ໄດ້ຫວ່ານວ່າຊັ້ນ. ໄປບາງບ່ອນກໍແບບເພິ່ນໄຖບໍ່ທັນ ແລ້ວກໍໄດ້ນັ່ງນຳ. ຊະເມື່ອຍໄປພ້ອມຕິ. ແມ່ນ ຊະເມື່ອຍພ້ອມ ເພາະວ່າເພິ່ນໄຖບໍ່ທັນເດ້. ມັນເອົາບໍ່ທັນເດ້ ຄັນວ່າຫຼາຍຄົນໄປ ເຖິງຂັ້ນນັ້ນເນາະ. ໂດຍ. 10 ຄົນນີ້ກໍຍັງພໍແຮງເລີຍ. ຄັນ 10 ຄົນນີ້ບໍ່ທັນບໍ່? ບໍ່ທັນເນາະ. ເອີ ບໍ່ຄຳ ຫົກຄົນ ເຈັດຄົນກໍຍັງ ວ່າຍັງບໍ່ທັນ. ເມື່ອຍຕິ. ເມື່ອຍ. ແບບຄືເຮົາຊິຈ້າງ ເຮົາຕ້ອງໄຖປະໄວ້ ປະໄວ້. ເອີ ຄັນໄຖປະໄວ້ຫຼາຍໆແລ້ວ ຄາດເອົາຢ່າງດຽວບັດນີ້ເນາະ. ແມ່ນ ແບບຄົນງານໄປລະຄາດຢ່າງດຽວ. ຄັນໜ້າດິນຊາຍຢ່າໄຖໄວ້ເດ້. ແມ່ນ. ຢ່າໄຖຢ່າຄາດໄວ້ເດ້ ຄັນໜ້າດິນຊາຍຢ່າເຮັດເດ້. ເອີ ເບິ່ງໄວ້ກ່ອນ ເປັນຂອງເປັນບົດຮຽນເນາະ. ໂດຍ ທາງເມື່ອກ່ອນບໍ່ເຄີຍຈ້າງຫຼາຍເດ້ ໂຢເນາະ. ມັນຫາກເອົາໄປເອົາມາຈ້າງຄົນດຳນານີ້ກໍບໍ່ແມ່ນງ່າຍເນາະ. ໂດຍ. ໂອ້ ເພື່ອເຮົາເຮັດກິນມີເຂົ້າອີກກໍບໍ່ງ່າຍ. ໂອ້ ເບິດຫຼາຍຄືກັນພີ່ນ້ອງເອີຍເນາະ. ໂດຍ. ແຕ່ວ່າບໍ່ຢາກປະນາຊື່ໆ ບາງທີກໍໄດ້ມາບວກມາລົບຄູນຫານໃສ່ກັນກັບອັນນ່າ ເງິນເຮົາເສຍໄປກັບເງິນເຮົາຂາຍເຂົ້າກໍມັນກໍປານໆກັນເນາະ. ໂດຍ. ມັນຊິປະມານນັ້ນ. ນີ້ຄືເວົ້າໃນເລື່ອງຍາມໄຮ່ຍາມນາ ນ້ອງເພິ່ນກໍກຽມໄດ້ພີ່ນ້ອງເນາະ ກຽມປີຊິມານີ້ກໍຕຽມຕົວຄືກັນ. ໂດຍ. ເນາະ ຕ້ອງສູ້ຄືເກົ່າພີ່ນ້ອງເອີຍເນາະ. ເອົາ ຊິປະມານນີ້ເດີນ້ອງເດີ. ໂດຍ. ມາຫານ້ອງດາວພໍໃຫ້ FC ເພິ່ນ ຫາຍຄິດຮອດບໍ່? ຫາຍຄິດຮອດແດ່ເນາະ. ໂດຍ. ແລ້ວບັດນີ້ຕໍ່ໄປພຸ້ນແລ້ວ ບັດນີ້ເພິ່ນວາຍຄິດຮອດ 2-3 ເດືອນພຸ້ນແຫຼະ ບັດນີ້ຊິເຂົ້າມາ ພີ່ນ້ອງເອີຍເນາະ. ໂດຍ. ຢ່າວ່າຈັ່ງຊັ້ນເລີຍພີ່ນ້ອງເອີຍ FC ໄດ້ວ່າມາຊຸມື້ນີ້ກວ່າບໍ່ຈິດວ່າຊັ້ນເນາະ 2-3 ເດືອນມາຂ້ອຍກໍຄິດຮອດແລ້ວວ່າຊັ້ນນະຫາ. ເອີ ເພິ່ນວ່າຄັນວ່າມາແຖວໆນີ້ກໍຊິເຂົ້າມາອັບເດດເລື້ອຍໆຢູ່ເດີນ້ອງເດີ. ໂດຍ. ມີແຕ່ວ່າເພິ່ນວ່າດຽວຊິກັບເດີບໍ່ຄຳເນາະ. ແມ່ນ. ຕຽມຕົວກັບ ບໍ່ໄດ້ຄ່ອຍເມືອຄ່ຳແດ່ພີ່ນ້ອງເອີຍ ມື້ນີ້ກໍໄດ້ ໄປເດີເນາະ ຢູ່ດີມີແຮງ. ໂດຍ. ມື້ໜ້າມື້ໃນຊິເຂົ້າມາຫາໃໝ່ເດີນ້ອງເດີ. ໂດຍ. ໂອເຄ ສະບາຍດີ. ໂດຍ ສະບາຍດີ ສະບາຍດີ. ເດີນທາງປອດໄພ. ໂອເຄເນາະ ຂອບຄຸນຂອບໃຈຫຼາຍໆ ຢູ່ດີມີແຮງຄືກັນເນາະ. ໂດຍ. ມາບໍ່ຄຳ ໄປ ເນາະ ແນວນັ້ນແຫຼະພີ່ນ້ອງເອີຍເນາະ ມາຢ້ຽມຢາມເບິ່ງທັງນ້ອງໆ ນ້ອງລາວ ກໍຖືວ່າ ເອົາ ເວົ້າຄຸຍເວົ້າຈາກັນ ຖືວ່າ ເອົາ ດີໃຈນຳ ທີ່ວ່າມີຜູ້ຫຼັກຜູ້ໃຫຍ່ຊົດຊ່ວຍເນາະ ບ່າວຄຳ. ຖືວ່າສູ້ໆເນາະ. ໂດດ ຕອນນີ້ປັດຈຸບັນນີ້ກໍຄືວ່າຫັ້ນແຫຼະ ພີ່ນ້ອງເອີຍເນາະ. ຍັງ ເບິ່ງກ່ອນ ພຸ້ນ ທາງນ້ອງໆເພິ່ນກະເບິ່ງໆ ໄປບອກນ້ອງໆເພິ່ນກ່ອນ ຊິໄດ້ກັບຄືກັນ. ທາງນ້ອງໆເພິ່ນເຮັດວຽກເນາະ. ເຮັດວຽກບໍ່ ຄືວ່າ ອັນນັ້ນ ນ້ອງເພິ່ນ ໄປແລ້ວລະບໍ່? ອັບເດດກ່ອນພີ່ນ້ອງເນາະ ຕໍ່ກັນທີ່ມາຢູ່ນີ້ເລີຍ. ເຮັດເບິດບໍ່? ໄດ້ລະບໍ່ນ້ອງ ໄດ້ລະບໍ່? ເກັບງານພີ່ນ້ອງເອີຍ. ເອົາ ສະບາຍດີເດີນ້ອງເດີ ສະບາຍດີ ສະບາຍດີ. ຕໍ່ຈາກບ້ານນ້ອງດາວມາສູ່ບ້ານນ້ອງຊາຍຫຼ້າ ຄືວ່າປ່ອຍໃຫ້ມັນແຫ້ງບັດນີ້ເນາະ. ໂອ້ ຮຽບຮ້ອຍແມ່ນບໍ່? ໂອ້ ນີ້ເດ້ພີ່ນ້ອງເອີຍ ງາມ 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 ງາມ. ກຳລັງນີ້ ຫາກໍແລ້ວນີ້ເນາະ ຫາກໍແລ້ວເດີພີ່ນ້ອງເດີ ນີ້ເດ້. ຍັງປຽກຢູ່ເລີຍເນາະ ຍັງປຽກເປະໆຢູ່ພີ່ນ້ອງເອີຍ. ໂອເຄລະ ໂອເຄລະ ດຽວຈະທຳຄວາມສະອາດໃໝ່ເນາະ ພື້ນຖານມັນກໍໄດ້. ມັນຊິປົດລ່າງໆອອກ ວ່າຊິປົດອອກໄດ້ເນາະ ອອກມາຕໍ່ຢູ່ຂ້າງນອກແມ່ນບໍ່ນ້ອງ? ມື້ອື່ນບໍ່? ມື້ອື່ນ ຮອນໄຊໄວ້. ຮອນໄຊໄວ້ຫຼາຍໆ ມື້ອື່ນບຸກເລີຍເນາະ ມື້ອື່ນບຸກຂ້າງນອກມື້ອື່ນນີ້ເນາະ. ໄດ້ພີ່ນ້ອງເອີຍ ນີ້ເດ້ ເຫັນບໍ່? ຍັງກະວ່າປະມານ 3-4 ມື້ ແມ່ນຄວາມນ້ອງຕຸຍທອງວ່າເພື່ອຊ້າເນາະ. ໂດຍ ປະມານນັ້ນ ຍັງຮົກຍັງຢູ່ ບໍ່ຈັກບ່ອນຊິໄວ້ເຄື່ອງ ໂຢ ເຮືອນເນາະ. ຄົນຢູ່ໃສຮົກບັງຫັ້ນພີ່ນ້ອງເອີຍ. ໂດຍ ມັນຍັງບໍ່ແລ້ວ ເອົາແລ້ວ ຄືຊິແປງ. ງາມແລ້ວ ໄວ້ ໄວ້ບ່ອນໃດ? ຢ່າລັອກ ຢ່າລັອກເນາະ. ໂດຍ ມັນແລ້ວມັນທົ່ວຈຶ່ງເກັບຈຶ່ງມ້ຽນ ຄືວ່າແຫຼະ ໄວ້ກໍຮົກຄືເກົ່າ. ເກັບບໍ່ນີ້ກໍຍັງແຈນເນາະ. ແມ່ນໆໆ ເກັບໄວ້ກໍຮົກຄືເກົ່າ. ດຽວໃຫ້ມັນແລ້ວເບິດກ່ອນ. ໂດຍ ເພາະວ່າມັນຍັງຢູ່ໃນຈຸດນີ້ຢູ່ເດ້ພີ່ນ້ອງເອີຍ ມັນຢູ່ໃນຂັ້ນຕອນຂອງການນັ້ນຢູ່. ເຮືອນຄົວເພິ່ນກໍປະໄວ້ນີ້ບໍ່ ເຮັດຢູ່ນີ້ແລ້ວບໍ່ເຮືອນຄົວນະ? ນີ້ເດ້ພີ່ນ້ອງເອີຍ ເຮືອນຄົວເພິ່ນເນາະ. ໂອ້ ໜຶ້ງໄກ່ ໜຶ້ງໄກ່ເບິ່ງ. ກິນແລ້ວນ້ອງ ກິນແລ້ວ ກິນແລ້ວ. ພຸ້ນແຫຼະ ດຽວຊິໄດ້ກັບກ່ອນເດີນ້ອງເດີ ກັບກ່ອນ ກັບກ່ອນ. ພຸ້ນແຫຼະ ມີແຕ່ສູ້ໆເດີ. ເມື່ອຍກໍພັກຜ່ອນກ່ອນມື້ນີ້ເນາະ. ໂດຍ ໂອເຄ ໄປ ສະບາຍດີ ສະບາຍດີ ຂອບໃຈຫຼາຍໆອ້າຍເອີຍ. ໂດຍນ້ອງ ໂດຍ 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 ຢູ່ດີມີແຮງເຊັ່ນກັນ. ຂໍໃຫ້ມີແຕ່ສິ່ງດີໆເຂົ້າມາໃນຊີວິດພີ່ນ້ອງເອີຍເນາະ. ທັງນ້ອງຕຸຍທອງ ທັງອັນນ່າ ຊ່າງແກ້ວ ໄຊຫຼ້າ ນ້ອງອັນນ່າ ດາວ ນ້ອງຈ້ອຍ ນ້ອງໄມ້ເນາະ. ຢູ່ດີມີແຮງເດີ. ພີ່ນ້ອງເອີຍ ສະບາຍດີ ສະບາຍດີ.